ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ບ່າວຄຳກໍພາມາເບິ່ງພິທີສົ່ງສະການປູ່ຊາສຸດເນາະ. ວິດີໂອນີ້ບ່າວຄຳບໍ່ໄດ້ຖ່າຍເອງດອກເນາະ, ແຕ່ວ່າດຶງພາບ ແລະ ວິດີໂອມາໃຫ້ພີ່ນ້ອງໄດ້ຮັບຊົມນຳກັນ. ເນື່ອງຈາກວ່າປູ່ຊາສຸດ ໂຊທິການີ້ ເພິ່ນກໍເປັນຄູບາອາຈານໜຶ່ງທີ່ມີຊື່ສຽງໂດ່ງດັງເນາະ ໃນເລື່ອງຂອງເມດຕາບາລະມີຕ່າງໆ, ລູກສິດລູກຫາກໍຫຼາຍ. ເອົາເປັນວ່າໄປຮັບຊົມຄລິບນຳກັນນະພີ່ນ້ອງ. ງານສົ່ງສະການປູ່ຊາສຸດ ໂຊທິການ ຢູ່ທີ່ດອນສຳໂຮງ ເມືອງໂຂງ ແຂວງຈຳປາສັກນະພີ່ນ້ອງ. ຕິດຕາມໄປນຳກັນຍາວໆ, ລົງໄວ້ເພື່ອເປັນ memory ເພື່ອເປັນຄວາມຊົງຈຳທີ່ປູ່ຢູ່ກັບເຮົາໃນມື້ສຸດທ້າຍເນາະ, ວັນທີ 24 ເດືອນ 3 ປີ 2025 ນະພີ່ນ້ອງເອີຍ. ໄປຕິດຕາມຮັບຊົມນຳກັນເນາະ. ບ່າວຄຳດຶງພາບວິດີໂອແຕ່ລະອ້າຍນ້ອງເພິ່ນຖ່າຍລົງເນາະ. ດຽວບ່າວຄຳຂຶ້ນເຄຣດິດໃຫ້ເດີເນາະ ວ່າວິດີໂອນີ້ເອົາມາແຕ່ໃສແດ່. ຂໍໂທດຂໍອະໄພຖ້າຜິດພາດປະການໃດເນາະພີ່ນ້ອງເນາະ. ຮັບຊົມນຳກັນເລີຍ. ໄດ້ບໍ່? ເນັດໄດ້ບໍ່? ເອົາ ຂອງຂ້ອຍຄືໄດ້. ລອງເບິ່ງໄດ້. ເອີ ລອງແລ້ວ ລອງແລ້ວ. ປ້າ ຄົນຫຼາຍແຮງ ເນັດຈົນບໍ່ໄດ້. ຢູ່ນີ້ເນັດໄດ້ຢູ່ ຢູ່ນີ້ນະ. ເມື່ອກີ້ນີ້ຢູ່ຊື່ເນັດຂຶ້ນມາເອົາຊື່. ຮັລໂຫຼ ໄດ້. ເອີ ເຮົາຈັບຈົວແລ້ວ ເຮົາຈົວບໍ່ ຈົວໄອ້ ຕໍ່ເອົາ ຈົນຕາຈານ ໂອ້ ຕໍ່ເອົາ ເອົາຝາຍອອກມາ. ໂອ້ ຄົນຈົນເຕັມດອນເນາະ, ເນັດຊ້າ ຊ້າແຮງເລີຍເນາະ. ຕອນນີ້ປາຕິຫານມາແລ້ວ, ຢູ່ຊື່ເນັດແຮງຂຶ້ນມາກັບບາດ. ໄລຟ໌ສົດໃຫ້ທຸກຄົນເບິ່ງນຳກັນເນາະ. ຮະ ໂອເຄ ໂອເຄ ເອົາ ແຊກັນອອກໄປເຈົ້າ. ກຳລັງເຄື່ອນຍ້າຍສະລີລະສັງຂານປູ່ຊາສຸດເນາະ ອອກມາສູ່ເຕົາຫຼໍ່ເນາະ. ທີມງານຜູ້ຊາຍ ປ້າ ມວນຊົນມາ ລູກສິດລູກຫາເນາະ, ສັດທາໃນບາລະມີປູ່ເນາະ ມາ ບອກເລີຍວ່າມະຫາສານ ມະຫາສານ. ແຊອອກໄປ ແຊອອກໄປ. ຜູ້ໃດທີ່ວ່າຢູ່ທາງບ້ານບໍ່ມີໂອກາດໄດ້ມາສົ່ງປູ່ເນາະ ແຊອອກໄປ. ດຽວມາເບິ່ງໄລຟ໌ສົດນີ້ໄປນຳກັນເລີຍເນາະ. ຂໍໃຫ້ເນັດແຮງໆແບບນີ້ເດີ ສາທຸເນາະ. ບາລະມີປູ່ມາ ກໍໄດ້ຂໍນິມົນເນາະ. ປູ່ນະ ເມື່ອກີ້ເນັດ ເນັດບອກເລີຍວ່າບໍ່ໄດ້ເລີຍ. ເມື່ອກີ້ນີ້ເສຍສົ່ງແຊັດກັນກໍຍັງບໍ່ໄດ້ເນາະ, ຢູ່ຊື່ເນັດມາກະບາດເລີຍ. ອາຈານເສີຍ ອາຈານສອນ ຜູ້ໃດຢູ່ໃນໄລຟ໌ແຊອອກໄປເຈົ້າ. ກຳລັງເນາະ ກຳລັງເຄື່ອນຍ້າຍເນາະ ສະລີລະສັງຂານປູ່ຊາສຸດອອກມາໜ້າບ້ານປູ່ແລ້ວເນາະ. ສາທຸ ສາທຸເນາະ. ເອີ ມົນອາຈານສອນ ອາຈານເສີຍ. ແຊກັນອອກໄປເຈົ້າ. ຈົນບໍ່ມີບ່ອນຢືນເນາະ ໜ້າບ້ານປູ່ເຕັມ. ບໍລິການເນາະ ໜ້າມົນ ມົນ ມົນ ຄູບາ. ຜູ້ໃດຢູ່ໃນໄລຟ໌ແຊກັນອອກໄປເຈົ້າ. ແຊອອກໄປເນາະ. ຕອນນີ້ແມ່ນກຳລັງແລ້ວເນາະເຈົ້າ. ຄົນ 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 ຢູ່ຊື່ ເມື່ອກີ້ເນັດບໍ່ໄດ້ເນາະ, ຢູ່ຊື່ມາເນັດມາແຮງກັບບາດເລີຍ. ແຕ່ວ່າເນັດນີ້ບໍ່ໄດ້ມາສອງສາມມື້ລະ ຊ້າແບບນີ້ແຫຼະ ຢູ່ເຮືອນປູ່ເນາະ ເພາະຄົນຫຼາຍ ບໍ່ໄດ້ເລີຍເນາະ. ແຕ່ວ່າໜ່ວຍນີ້ມາໄລຟ໌ສົດໄດ້ເອົາຊື່ ໂອ້ ງົງ. ເຂົ້າເບິ່ງບໍ່ໄດ້ແມ່ນບໍ່? ເອົ້າ ອັນນີ້ງົງເວີຍ ຊື່ເນັດແຮງເອົາຊື່. ເອີ ນີ້ບັດໜ່ວຍນີ້ບໍ່ໄດ້. ເນັດນີ້ໄດ້ນີ້ ເນັດນີ້ໄດ້ຕອນນີ້ນະ. ເອີ ບັດຂອງຂ້ອຍນີ້ໄດ້ນີ້ນະ. ແຕ່ເຮົາ ເນັດມາ ເຮົາໄລຟ໌ສົດໃຫ້ບາດໜຶ່ງເລີຍເນາະ. ແຊກັນອອກໄປ ແຊກັນອອກໄປເຈົ້າ. ສະບາຍດີ 200 300 ທ່ານ 400 ທ່ານ. ເອົາ ແຊ ແຊກັນອອກໄປ ມາເບິ່ງເນາະ. ຜູ້ໃດທີ່ວ່າບໍ່ມີໂອກາດໄດ້ມາສົ່ງປູ່ເນາະ, ດຽວເຮົາມາຊົມບັນຍາກາດໃນໄລຟ໌ສົດນີ້ນຳກັນເລີຍເນາະ. ສະບາຍດີອ້າຍຍັນເນາະ. ເມື່ອກີ້ອ້າຍຍັນບອກວ່າ ໄລຟ໌ສົດ ເຈາະໄລຟ໌ສົດໃຫ້ເບິ່ງບັນຍາກາດແດ່. ເມື່ອກີ້ເນັດບໍ່ໄດ້ເລີຍອ້າຍຍັນ, ເນັດບໍ່ໄດ້ ແຊັດກັນຍັງເປັນ 10 ນາທີຈຶ່ງອອກເນາະ. ແຕ່ວ່າຢູ່ຊື່ເນັດ ເນັດໜ່ວຍໄອໂຟນນີ້ມາກັບບາດເລີຍ ງົງເລີຍເນາະ. ກຳລັງເດີ ກຳລັງນະ. ໂຕນີ້ບໍ່ໄດ້ເນາະ ເນັດບໍ່ໄດ້ ແຕ່ວ່າໜ່ວຍໄອໂຟນເຮຍຈໍກໍບໍ່ໄດ້ ບັດມາໄດ້ ໄດ້ເອົາຊື່ໆ. ອອກມາແລ້ວ ອອກມາແລ້ວ ອອກມາແລ້ວ. ສາທຸ ສາທຸ ກົດສາທຸມາ ຄອມເມັນສາທຸມາ. ປູກຳລັງອອກມາແລ້ວ. ເຮີ້ຍ ຖ່າຍວິດີໂອໄວ້ນະ ຖ່າຍຄລິບໄວ້ອ້າຍນະ. ຕອນນີ້ມັນກຳລັງເຄື່ອນຍ້າຍອອກມາແລ້ວເນາະ. ອັນນີ້ມັນຫໍພະເມນເນາະ ເມນເນາະ ເມນ ຈອມເມນເນາະ. ສາທຸ ສາທຸ ກົດສາທຸ ມົວຢູ່ ໂດຍເນັດຊ້າເນາະ ຄົນຫຼາຍເນາະ ເນັດຊ້າແຮງເລີຍ ເນັດຊ້າແຮງເລີຍ. ໂອ້ 500 ຄົນ ແຊອອກໄປ ແຊອອກໄປ. ອະຣະຫະໂຕ ສຳມາສຳພຸດທັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຄົນຈົນເຕັມເນາະ ເຕັມເບິດເລີຍເນາະ. ອະຣະໂຕ ສຳມາສຳພຸດທັດສະ. ສະບາຍດີອ້າຍວັນນະ ສະບາຍດີອ້າຍສົມພອນ ບໍ່ໄດ້ມາບໍ່ອ້າຍ? ອ້າຍສົມພອນບໍ່ໄດ້ລົງມາບໍ່? ປາຕິຫານເນາະ ປາຕິຫານ ເນັດຜູ້ໃດກໍບໍ່ໄດ້ ຂອງເຮຍຈໍກໍບໍ່ໄດ້ ຢູ່ຊື່ເນັດມາ ວ່າຊິໄລຟ໌ສົດໄລຟ໌ບໍ່ໄດ້ເນາະ ແຕ່ວ່າບັດຊິເຄື່ອນຍ້າຍປູ່ອອກມາ ເນັດເຮຍຈໍໄດ້ເອົາຊື່ເນາະ ກໍເລີຍຂຶ້ນໄລຟ໌ສົດໃຫ້ທຸກຄົນໄດ້ຊົມນຳກັນເນາະ ການເຄື່ອນຍ້າຍສະລີລະສັງຂານປູ່ເນາະ ຊາສຸດໂຊຕິການ ສາຍຊາອົງສຸດທ້າຍຂອງພວກເຮົາເນາະ. ສຸຕະວາ ຕຸສິຕາ ເທວາ ສັດທຳ ເມື່ອກີ້ເນັດຫຼຸດເນາະ ເນັດຫຼຸດ. ມາຕິ ເທວານັງ ສັດທັງ ສຸຕະວາ ປະລະນິມມິຕະວະສະວັດຖີ ເທວາ ສັດທະມະນຸດສາເວສຸງ ປະລະນິມມິຕະວະສະວັດຖີນັງ ເທວານັງ ສັດທັງ ສຸຕະວາ ພົມມະປະລິສັດທາ ເທວາ ສັດທະສາເວສຸງ ພົມມະປະລິສັດທານັງ ເທວານັງ ສັດທັງ ສຸຕະວາ ພົມມະປະໂລຫິຕາ ເທວາ ສັດທະມະ ຜູ້ໃດເຂົ້າມາຝາກກົດແຊອອກໄປເນາະເຈົ້າ ກົດແຊອອກໄປເນາະ ມາໄລຟ໌ສົດໃຫ້ຊົມບັນຍາກາດການເຄື່ອນຍ້າຍ ຫຼືວ່າເຮັດພິທີເຄື່ອນຍ້າຍສະລີລະສັງຂານປູ່ຊາສຸດ ອອກມາສູ່ເຕົາຫຼໍ່ໜ້າບ້ານປູ່ເນາະ. ເທວາ ສັດທະມະນຸດສາເວສຸງ ປະລິ ສາທຸເນາະ ປູ່ເນາະ ເທວານັງ ສັດທັງ ສຸຕະວາ ອັບປະມານະພາ ເທວາ ສັດທະມະນຸດສາເວ ເນັດຜູ້ໃດກໍບໍ່ໄດ້ ແຕ່ວ່າເນັດເຮຍຈໍໄລຟ໌ສົດໄດ້ຕອນນີ້ເນາະ ເປັນບຸນເນາະ ຄົນທົ່ວປະເທດລາວໄດ້ເຫັນສົດໆເລີຍເນາະ ສົດໆເລີຍຕອນນີ້. ຫຼາຍຄົນທີ່ໄລຟ໌ສົດໄລຟ໌ບໍ່ໄດ້ ແຕ່ວ່າຂອງຂ້ອຍກະ ຂອງເຮຍຈໍກະເນັດບໍ່ໄດ້ເນາະ ເມື່ອກີ້ເນາະ. ເດ ເວົ້າເລີຍ ເວົ້າເຂົ້າມາເລີຍ. ເມື່ອກີ້ເນັດບໍ່ໄດ້ ແຕ່ວ່າບັດຊິເຄື່ອນຍ້າຍປູ່ເອົາເນັດມາແບບງົງໆເລີຍເນາະ ກະຂຶ້ນໄລຟ໌ສົດໃຫ້ເລີຍເນາະ. ປານປູ່ເມດຕາລູກຫຼານ ຢາກໃຫ້ລູກຫຼານໄດ້ເຫັນການເຄື່ອນຍ້າຍສະລີລະສັງຂານປູ່ນຳກັນທົ່ວປະເທດເນາະ. ເທວາ ສັດທະມະນຸດສາເວສຸງ ອັບປະມານະສຸພານັງ ເທວານັງ ສັດທັງ ສຸຕະວາ ສຸພະຄິມຫາ ຜູ້ໃດເຂົ້າມາໃຫ້ໄລກ໌ ໃຫ້ໄລກ໌ໃຫ້ເຮຍຈອຍເດີ ໃຫ້ໄລກ໌ເນາະ. ອັນນີ້ແມ່ນພະອາຈານພອນເນາະ ພະອາຈານພອນເນາະ ເຈົ້າອະທິການວັດນີ້ເນາະ ດອນສຳໂຮງເນາະເຈົ້າ ເຈົ້າອະທິການວັດເນາະ ອາຈານບຸນສີເນາະ. ນັງ ສັດທັງ ສຸຕະວາ ອະວິຫາ ເທວະ ສັດທະມະນຸດສາເວສຸງ ອະວິຫານັງ ເທວານັງ ສັດທັງ ສຸຕວາ ອັດຕະປາ ເທວະ ສັດທະມະນຸດສາ ຜູ້ໃດຢູ່ໃນໄລຟາກແຊອອກໄປເນາະ ແຊອອກໄປ ຫຼືວ່າໄຮໄລໃຫ້ເຮຍຈອຍເດີ ໄຮໄລເນາະ ໃຫ້ທຸກຄົນໄດ້ເຫັນບັນຍາກາດສົດໆເນາະ ການເຄື່ອນຍ້າຍສະລີລະສັງຂານ ປູ່ຊາສຸດເນາະ ໂຊຕິການແຫ່ງດອນສະໂຮງເນາະ ປູ່ຈະຢູ່ໃນຄວາມຊົງຈຳຂອງລູກຫຼານຕະຫຼອດໄປເນາະ ນ້ອມສົ່ງປູ່ຂຶ້ນສູ່ນິບພານເນາະເຈົ້າ. ເຄື່ອນຍ້າຍຮູບ ສັດທັງ ສຸຕວາ ອະກະນິດຖະກາ ເທວະ ສັດທະມະນຸດສາເວ ເຮຍຈອຍກໍໄດ້ລົງມາຢູ່ນີ້ປະມານອາທິດໜຶ່ງແລ້ວເນາະ ຮອບນີ້ຮອບສອງເນາະ ລົງມາຢູ່ທິດໜຶ່ງແລ້ວ ແລ້ວວຽກພຸ້ນແຫຼະຈຶ່ງໄດ້ກັບເນາະ. ຮອບນີ້ລົງມາເກືອບອາທິດໜຶ່ງນຳທີມງານເນາະ ມາເບິ່ງຊ່ອຍວຽກຢູ່ເຮືອນປູ່ເນາະ. ພາມະເນນະວະ ເທເວນະ ເທນະວະ ພຸມມຸນະວະ ເກນະ ຢາກກວດໃຫ້ປູ່ເນາະ ແຕ່ວ່າຄາເຮັດໂຮງທານກໍເລີຍໄດ້ຄຸມໂຮງທານເນາະ ຫຼາຍວຽກເນາະ ບຸນລູກບໍ່ຮອດເນາະ ສ່ຳນີ້ກໍສຸດແລ້ວເນາະ. ຍາວຢຽດເນາະ ບາລະມີປູ່ເນາະເຈົ້າ. ມາແລ້ວ ຫໍພະເມມມາແລ້ວ. ຈັກພັນຄົນນະເບິ່ງ. ປູ່ມາແລ້ວ ປູ່ມາແລ້ວ ໂດຍ ປູ່ມາແລ້ວ ປູ່ມາແລ້ວ ນ້ອມສົ່ງປູ່ຊາສຸດໂຊຕິການຂຶ້ນສູ່ນິບພານເດີປູ່ເດີ. ປູ່ຈະຢູ່ໃນດວງໃຈຂອງພວກລູກຫຼານຕະຫຼອດໄປເນາະ. ຂໍໃຫ້ປູ່ຂຶ້ນສູ່ນິບພານເດີປູ່ເດີ. ນຸດົນ ທະລາຈິນດີ ມາຕາສາ ປັດຖະໂມ ປະລິດ ເສນາທຸ ຍາ ສາມາສິ ນິວາລິທິ ຕຸ ສາທຸ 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 ອະນຸໂມທາມິ. ຮັລໂຫຼ ອ້າວ ກະຂໍອະນຸໂມທະນານຳຄະນະສູດອະພິທຳມະສັງຄະຫະ ນຳໂດຍພະອາຈານຄາລາບາວເນາະ. ອີກ ຕອນຍາດໂຍມເດີ ວາລະໂອກາດຕໍ່ໄປ ກ່ອນອື່ນໝົດ ຈະໄດ້ນິມົນຄະນະສົງທັງໝົດທັງມວນໃຫ້ພອນຢາດນ້ຳ, ຫຼັງຈາກນັ້ນຈະໄດ້ນິມົນຄະນະສົງວາງດອກໄມ້ຈັນ, ຫຼັງຈາກນັ້ນຈະໃຫ້ທາງພໍ່ຂາວ ແລະກະການນຳພາກລັດອອກຕົນຍາດໂຍມເປັນລະດັບສືບຕໍ່ໄປ. ກ່ອນອື່ນ ຂໍກາບອາລາທະນານິມົນພະເດດພະຄຸນພໍ່ແມ່ຄູບາອາຈານໄດ້ໃຫ້ພອນເປັນລະດັບສືບຕໍ່ໄປ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງ. ເອົາ ຮັບພອນກ່ອນເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະຍະໂສ ຍະຖາ ມະນີໂຊຕິຍະໂສ ຍະຖາ ສັນຕຸ ສັບພະໂຣໂຄ ວິນັສສັນຕຸ ມາເຕ ພະວັດວັນຕະລາໂຍ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມິນະ ປຸນຍະກັມເມນະ ອຸປັດຊາຍາ ຄຸນຸດຕະລາ ຈາລິໂຍ ອຸປະກາລາ ຈະ ມາຕາ ປິຕາ ຈະ ຍາຕະກາ ປິຍາ ມາມະ ສຸລິໂຍ ຈັນທິມາ ລາຊາ ກຸນະວັນຕາ ນາລາ ປິ ຈະ ພົມມາ ມາລາ ຈະ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິດຕາ ມະນຸດສັດຕາ ມະສັດຕາ ເວລິກາ ປິ ຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຍາຕິ ວິຕັງ ເດນຕຸ ຂິບປັງ ປະເພທະ ະໂຫມະຕັງ ອິມິນາ ປຸນຍະກັມເມນະ ອິມິນາ ອຸດຕິເສນະ ຈາ ຂິບປາຫັງ ສຸລະເພ ເຈວະ ຕະນຸປາທານະເສທະນັງ ເຍ ສັນຕະເຍ ຫິນາ ທຳມາ ຍາວະ ນິບພານະໂຕ ປາປັງ ນະສັນຕຸ ສາ ປະຕະ ເຍວະ ຍະຖາ ສະຕຸ ພະເວ ພະເວ ໂອໂສ ຈິດຕັງ ສະຕິ ປັນຍາ ສັນເດໂຄ ວິລິຍະ ມິນາ ມາລາ ລະພັນຕຸ ໂລກັສສັງ ຈາຕຸນຈາຣິເຍສຸ ເມ ພຸດທານຸພາວະໂລ ນາໂຖ ທຳໂມ ນາໂຖ ວະໂຣ ທຳໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕາໂລ ມາມັງ ເຕໂສ ທຳມານຸພາເວນະ ມາໂລກັສສັງ ລະພັນຕຸ ມາໂລກະພັດຕາ ຈານິ ທຸກຂະ ພະຍາພັດຕາ ຈານິ ພະຍາ ໂສກະພັດຕາ ຈານິ ສຸຂາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສັບພະຕັງ ປຸນຍັງ ສຳປະຕັງ ສັບເພ ເທວາ ອະນຸໂມທັນຕຸ ຄັ້ງສຸດທ້າຍນຳກັນເດີເນາະ. ເຖິງແມ່ນທ່ານບໍ່ໄດ້ມາຮ່ວມງານ ແຕ່ສາມາດພິມສາທຸເພື່ອນ້ອມຈິດນ້ອມໃຈອັນບໍລິສຸດ ສົ່ງອາຈານພູຊາສຸດເປັນວາລະສຸດທ້າຍນະເຈົ້າ. ສາທຸ ສັບເພ ປານາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ຫາຣັນຕຸ ສັບເພ ພູຕາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ມະນຸດສາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ອະມະນຸດສາ ເວລາ ໂຫນຕຸ ອະພະຍາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ເທວາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ອັດຕະພາວະ ປະລິຍາປານາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ບຸດຕິບຸດຕານັງ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ວິນິປາຕິກາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ເປຕາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ມາຕາປິຕາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ຄູອຸປັດຊາ ເວລາ ຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ປະລິຫາຣັນຕຸ ສັບເພ ມິດສາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ຫາຣັນຕຸ ສັບເພ ອະມິດສາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ຣັນຕຸ ສັບເພ ພູມມາ ເວລາ ໂຫນຕຸ ອະພະຍາພັດສາ ໂຫນຕຸ ອະນິກາ ໂຫນຕຸ ສຸຂີ ອັດຕານັງ ຕອນນີ້ຖ່າຍທອດສົດຈາກບ້ານດອນສຳໂຮງ ເມືອງໂຂງ ແຂວງຈຳປາສັກນະເຈົ້າ ຊຶ່ງເປັນບ້ານຂອງອາຈານພູຊາສຸດ. ມື້ນີ້ເປັນມື້ທີ່ລູກຫຼານ ມະຫາລາຊິກາ ເທວາ ສັດຕະມະນຸດສາເວສຸງ ຈາຕຸມະຫາລາຊິການັງ ເທວານັງ ດ້ວຍການ ນ ພິມສາທຸ ກົດໄລ້ ກົດແຊ ແລະ ອະທິຖານໃນໃຈຂອງພວກທ່ານດ້ວຍຈິດໃຈເຫຼື້ອມໃສສັດທາອັນບໍລິສຸດ ພະເຈົ້າ. ເຖິງແມ່ນຕົວທ່ານບໍ່ໄດ້ມາ ແຕ່ທ່ານສາມາດທີ່ຈະສົ່ງນ້ອມຈິດນ້ອມໃຈພິມສາທຸມາໄດ້ ເພື່ອສົ່ງອາຈານບູຊາສຸດນຳກັນເດີເຈົ້າ. ບູຊາສຸດຄືສິດຂໍ້ສຸດທ້າຍຂອງພະອາຈານໃຫຍ່ ບູຊາຄຳແດງ ຍານະວຸດໂທ ຜູ້ສືບທອດວິຊາວິປັດສະນາກຳມະຖານເຕໂຊທາດ ເຊິ່ງບັດນີ້ໄດ້ປິດຕຳນານສາຍຊາ ທຳມັງເວດ ເຕໂຊທາດ ແຫ່ງແດນໃຕ້ ອົງສຸດທ້າຍແລ້ວເນາະ ທີ່ເພິ່ນໄດ້ລະສັງຂານ ນັບຈາກນີ້ຈະຢູ່ໃນຄວາມຊົງຈຳຂອງລູກຫຼານຕະຫຼອດໄປ. ສັດທັງ ສຸດຕະວາ ປະລະມິດສະວະຕີ ເທວາ ສັດທະມະນຸດສາເວສຸງ ປະລະມິດສະວະຕີນັງ ເທວານັງ ສັດທັງ ສຸດຕະວາ ພົມມະປະລິສັດສາ ເທວາ ສັດທະມະນຸດສາເວສຸງ ພົມມະປະລິສັດສານັງ ເທວານັງ ສັດທັງ ສຸດຕະວາ ພົມມະປະໂລຫິຕາ ເທວາ ສັດທະມະນຸດສາເວສຸງ ພົມມະປະໂລຫິຕານັງ ເທວານັງ ສັດທັງ ສຸດຕະວາ ມະຫາພົມມາ ເທວາ ສັດທະມະນຸດສາເວສຸງ ມະຫາພົມມານັງ ເທວານັງ ສັດທັງ ສຸດຕະວາ ປະລິດຕະພາ ເທວາ ສັດທະມະນຸດສາເວສຸງ ປະລິດຕະພານັງ ເທວານັງ ສັດທັງ ສຸດຕະວາ ອັບປະມານະພາ ເທວາ ສັດທະມະນຸດສາເວສຸງ ອັບປະມານະພານັງ ເທວານັງ ສັດທັງ ສຸດຕະວາ ອະພັດສະລາ ເທວາ ສັດທະມະນຸດສາເວສຸງ ອະພັດສະລານັງ ເທວານັງ ສັດທັງ ສຸດຕະວາ ປະລິດຕະສຸພາ ເທວາ ສັດທະມະນຸດສາເວສຸງ ອັບປະມານະສຸພານັງ ເທວານັງ ສັດທັງ ສຸດຕະວາ ສຸປະກິນນະກາ ເທວາ ສັດທະມະນຸດສາເວສຸງ ສຸປະກິນນະການັງ ເທວານັງ ສັດທັງ ສຸດຕະວາ ເວຫະພະລາ ເທວາ ສັດທະມະນຸດສາເວສຸງ ເວຫະພະລານັງ ເທວານັງ ສັດທັງ ສຸດຕະວາ ອະວິຫາ ເທວາ ສັດທະມະນຸດສາເວສຸງ ອະວິຫານັງ ເທວານັງ ສັດທັງ ສຸດຕະວາ ອັດຕະປາ ເທວາ ສັດທະມະນຸດສາເວສຸງ ອັດຕະປານັງ ເທວານັງ ສັດທັງ ສຸດຕະວາ ສຸສັດສາ ເທວາ ສັດທະມະນຸດສາເວສຸງ ສຸສັດສານັງ ເທວານັງ ສັດທັງ ສຸດຕະວາ ສຸສະສີ ເທວາ ສັດທະມະນຸດສາເວສຸງ ສຸສະສີນັງ ເທວານັງ ສັດທັງ ສຸດຕະວາ ອະກະນິດຖະກາ ເທວາ ສັດທະມະນຸດສາເວສຸງ. ເອົາ ວາງເລີຍບາດນີ້. ສາທຸ. ຂໍອະນຸຍາດເດີຍາດໂຍມ ຢ່າຟ້າວເດີຍາດໂຍມເດີ ຂໍໃຫ້ຄູບາອາຈານເພິ່ນແລ້ວກ່ອນເນາະ. ຂໍນິມົນພໍ່ແມ່ຄູບາອາຈານເດີ ຍາດໂຍມຖ້າອີກບຶດໜຶ່ງ ໃຫ້ຄູບາອາຈານພະສົງສາມະເນນ ແລ້ວກໍແມ່ຂາວເນາະ ແມ່ຂາວແລ້ວກໍການຈັດຕັ້ງພາກລັດ ແລ້ວກໍພໍ່ແມ່ປະຊາຊົນທົ່ວໄປເນາະ ບັດນີ້ເນາະ. ອີກບຶດໜຶ່ງເດີຍາດໂຍມເດີ ຄ່ຳກໍອົດເອົາເດີ. ພິທີເຮົາກໍຖືວ່າສຳເລັດໄປສິ້ນ ຫຼັງຈາກວາງເພີງເຢັນແລ້ວ ເຮົາກໍໄດ້ມີພິທີຖ່າຍຮູບລວມເນາະ ຖ່າຍຮູບລວມ ເພິ່ນກໍຈະໄດ້ວາງເພີງຮ້ອນບັດນີ້ເນາະ. ສະນັ້ນກໍຂໍໃຫ້ຄູບາອາຈານເຮົາສາກ່ອນເດີ ແລ້ວກໍຫົນທາງນີ້ທາງອອກເດີ ວາງແລ້ວກໍອ້ອມມາທາງດ້ານອອກພະເມນ. ເຫັນລົງເຟສກໍເຫັນ ຮາໂຫຼ ຮາໂຫຼ ໂຊເຟີລົດອາຈານຊວນເດີ ເພິ່ນຂາຢູ່ທາງຂານະ ໂຊເຟີລົດອາຈານໃຫຍ່ເຮົາ. ແມ່ອອກເຮົາເນາະ ແມ່ອອກເຮົາ ຢູ່ເຮືອນແຕ່ງຜ້າມົງຄຸນໃຫ້ແດ່ເດີ ແຕ່ງຜ້າມົງຄຸນໃຫ້ແດ່. ຄ່ອຍໆເດີ ຄ່ອຍໆເດີ ມອມແລ້ວບັກກັນ. ເອົາ ອີກເທື່ອໜຶ່ງ ຍາດໂຍມ ຍາດໂຍມ ເປັນທາງດ້ານຂວາມື ທາງດ້ານຂວາມື ທາງເຂົ້າ ທາງເຂົ້າເດີ. ອັນນີ້ເປັນທາງຫົວ ເພິ່ນເຂົ້າບໍ່ໄດ້ເດີ ເຂົ້າທາງພຸ້ນ ເຂົ້າທາງດ້ານເບື້ອງເຕັນ ບ່ອນພໍ່ແມ່ຄູບາອາຈານນັ່ງພຸ້ນເດີ. ທາງດ້ານນີ້ເປັນທາງອອກເນາະ. ດຽວຈັກໜ່ອຍເຂົ້າຫຼຽນ ໂອ້ ໄປທາງຂວາມືພຸ້ນເດີ ທາງເບື້ອງເຕັນຄູບາອາຈານເພິ່ນນັ່ງເດີ. ບໍ່ຟ້າວເດີຍາດໂຍມເດີ ບໍ່ຟ້າວ ໃຈເຢັນໆ ໃຈເຢັນໆເນາະ ໃຈເຢັນໆ ໃຈເຢັນໆ ບໍ່ຟ້າວເດີຍາດໂຍມເດີ ລໍຖ້າອີກນິດໜຶ່ງເນາະ ໃຈເຢັນໆ ໃຈເຢັນໆ ໄປທາງດ້ານເບື້ອງດຽວກັນ ໄປເຂົ້າທາງດຽວ ແລ້ວກໍອອກທາງດຽວ ເຮົາຈັ່ງບໍ່ສັບສົນກັນເນາະ. ເຂົ້າທາງຕາເວັນຕົກ ອອກທາງ ແລ້ວກໍອອກທາງທ່າໄປເດີ ເຂົ້າທາງຕາເວັນຕົກ ແລ້ວກໍອອກທາງທ່າເນາະ ໃຫ້ເປັນລະບົບເປັນລະບຽບ ຈົບໃຫ້ງາມເດີ ໄປທາງດຽວ ໄປທາງດຽວ ຍາດໂຍມ ບໍ່ເຂົ້າມາທາງນີ້ເດີ ມາທາງພີ້ ມາທາງພີ້ ມາທາງນັ້ນນີ້ເດີ ທາງເບື້ອງຂວາມື ທາງເບື້ອງເສັ້ນທາງເຂົ້າຂອງພໍ່ແມ່ຄູບາອາຈານເພິ່ນນັ່ງກ່ອນເດີ ຄັນຢາກໄດ້ວັດຖຸມຸງຄຸນໃຫ້ໄປເປັນແຖວເດີ ໄປເປັນແຖວງາມໆ ໃຫ້ເປັນລະບຽບເນາະ ຄັນຜູ້ໃດໄປບໍ່ເປັນລະບຽບນີ້ເພິ່ນບໍ່ໃຫ້ເດ້ ມັນສັບສົນເນາະ ຄ່ອຍໆເດີ ຄ່ອຍໆ ຄ່ອຍໆ ຄ່ອຍ ໆ ຍັງຖ່າຍທອດສົດຢູ່ຫວາ? ໄປອອກຢ່າຕຳຄູບາອາຈານເດີ ໄປອອກເດີ ລະວັງເດີ ຢ່າໄປຕຳເພິ່ນເດີ. ເອົາ ສະນັ້ນໃນຂະນະນີ້ກໍຖືວ່າພິທີເຮົາສຳເລັດລົງໄປໂດຍດີເນາະ ກໍຂໍຂອບອົກຂອບໃຈໃນຄວາມເມດຕາຂອງພະເດດພະຄຸນພໍ່ແມ່ຄູບາອາຈານ ທີ່ໄດ້ເມດຕາມາໃນງານໃນຄາວຄັ້ງນີ້ ກໍຂໍອວຍໄຊອວຍພອນໃຫ້ແກ່ພໍ່ແມ່ຄູບາອາຈານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ປາສະຈາກທຸກໂສກໂລກໄພ ໃຫ້ໄດ້ເປັນຮົ່ມໂພໄຊ ໃຫ້ສິດສາຍານຸສິດໄດ້ກາບໄດ້ໄຫວ້ໄດ້ສັກກາລະບູຊາ ແລະຂໍອວຍໄຊອວຍພອນໃຫ້ແກ່ອອກຕົນຍາດໂຍມພຸດທະສາສະນິກະຊົນທຸກຄົນທຸກທ່ານ ໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ຂໍບຸນບາລະມີ ສິນບາລະມີທຳຂອງປູ່ຊາສຸດໂສຕິການ ຈົ່ງປົກປັກຮັກສາພວກເຮົາເຫຼົ່າທ່ານທັງຫຼາຍ ໄປເດີນທາງທັງຂຶ້ນເຮືອ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພ ໃຫ້ຢູ່ດີມີແຮງ ຢູ່ໝັ້ນຢູ່ຍືນ ທຳມາຄ້າຂາຍ ໃຫ້ຂຶ້ນໃຫ້ເກີດທຸກຄົນທຸກທ່ານເດີ. ເອົາ ສຳລັບໃນການເຂົ້າວາງໄມ້ເດີ ດອກໄມ້ຈັນແມ່ນໃຫ້ເຂົ້າທາງດຽວ. ເອົາແມ່ຂາວກ່ອນເດີ. ຮັລໂຫຼ ແລ້ວກໍປະຊາສຳພັນເນາະ ເຖິງໂຊເຟີລົດຂອງພໍ່ທ່ານໃຫຍ່ບຸນສົວ ພັນທະວົງເດີ. ໂຊເຟີລົດຕອນນີ້ເພິ່ນຖ້າຢູ່ເຮືອເດີ ໂຊເຟີລົດເດີ. ຖ້າທາງບ້ານເດີ ເຮືອຖ້າທາງບ້ານເນາະ ໂຊເຟີລົດຂອງພະເດດພະຄຸນພະອາຈານໃຫຍ່ເດີ. ພະອາຈານໃຫຍ່ບຸນສົວ ຕອນນີ້ເພິ່ນຖ້າຢູ່ທາງທ່າທາງເຮືອພຸ້ນລະ. ໄປເດີ ທາງໂຊເຟີເດີ ຖ້າໄດ້ຍິນແລ້ວກໍບອກເດີ. ເອົາ ໃຈເຢັນໆ ໃຈເຢັນໆ ຍາດໂຍມ ໃຫ້ອອກທາງດຽວເດີ ໃຈເຢັນໆເນາະ ບໍ່ຟ້າວບໍ່ຟັ່ງເດີ. ເອົາ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ປູ່ເພິ່ນເປັນຄົນໃຈເຢັນເດ້ ປູ່ເຮົານີ້ນະ ເພິ່ນເປັນຄົນໃຈເຢັນ. ສະນັ້ນ ລູກສິດລູກຫາ ສິດສາຍານຸສິດທັງຫຼາຍ ທີ່ມາຮ່ວມກັນ ນະ ສະຖານທີ່ນີ້ ກໍຕ້ອງໃຈເຢັນໆ ຄ່ອຍໆໄປເນາະ. ໂດຍຄະນະ ສາທຸ ຄ່ອຍໆໄປເດີ ຂ້ານ້ອຍເດີ ບໍ່ຟ້າວບໍ່ຟັ່ງເດີ. ເຮົາໄດ້ມາຮອດມາຈອດມາເຖິງແລ້ວ ນະ ສະຖານທີ່ນີ້ ຖືວ່າໄດ້ບຳເພັນສິນບຳເພັນພຽນພາວະນານຳພໍ່ແມ່ຄູບາອາຈານ ໃນເບື້ອງຕົ້ນກໍໄດ້ໄຫວ້ພະຮັບສິນ ຟັງສູດກຸສະລາຈາຕູມແລ້ວ. ສະນັ້ນໃຫ້ເຮົາອົດທົນອີກເລັກນ້ອຍເນາະ ຕອນນີ້ກໍໃກ້ຈະສຳເລັດແລ້ວ. ສະນັ້ນເຮົາກໍບໍ່ຟ້າວບໍ່ຟັ່ງເດີ ອອກຕົນຍາດໂຍມທັງຫຼາຍທີ່ມາ ນະ ສະຖານທີ່ນີ້ ແລະໃນທ້າຍທີ່ສຸດນີ້ ກໍຂໍສະແດງຄວາມຂອບອົກຂອບໃຈເນາະ ທັງເຈົ້າພາບເຈົ້າສັດທາອົງທ່ານເດີ. ເອົາເລີຍ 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 ສອງ ສາມ ສີ່ ເອົາເລີຍ ເອົາເລີຍ. ຮັລໂຫຼ ຮັລໂຫຼ ຂໍປະຊາສຳພັນປະກາດຫາເຖິງໂຊເຟີລົດຂອງຍາທ່ານບຸນສົນອີກເທື່ອໜຶ່ງເດີເນາະ ຢູ່ໝ່ອງໃດໃຈໃດເນາະ. ຕອນນີ້ເພິ່ນຖ້າຢູ່ທາງທ່າເຮືອເດີ ກໍຢູ່ທາງທ່າເຮືອ. ຈະເລີນພອນ ໄດ້ລົງໄປຫາຍາທ່ານແດ່ເດີເນາະ ຕອນນີ້ເພິ່ນຖ້າຢູ່ ຢູ່ທາງທ່າເຮືອ. ວາງເບື້ອງແລ້ວກໍອອກເລີຍເດີ ອອກທາງດ້ານຊ້າຍມືເລີຍເດີ. ຫຼັງຈາກທີ່ເຮົາວາງທາງເບື້ອງທ່ານ້ຳໄປເນາະ ທາງເບື້ອງທ່ານ້ຳນີ້ແຫຼະ. ສະນັ້ນຄ່ອຍໆລຽນຄິວກັນເຂົ້າ ຖ້າເຮົາຍາດກັນເຂົ້າແລ້ວມັນຊິສັບສົນ ຈັກໜ້ອຍເຮົາກໍຊິເປັນລົມໄດ໋ ຄັນເຮົາວ່າຂັບກັນຫຼາຍຫັ້ນນະ. ໃຫ້ລະວັງຊ່ອຍກັນເດີ ເບິ່ງຊ່ອຍກັນເດີ. ຄ່ອຍໆຍ່າງ ຄ່ອຍໆໄປເນາະ ບໍ່ຟ້າວບໍ່ຟັ່ງ ຄ່ອຍເຮັດຄ່ອຍທຳ ຫາກຊິແລ້ວເນາະ. ໂອ້ ອີກຈຸດໜຶ່ງ ສະນັ້ນກໍຖືວ່າມວນຊົນທົ່ວໄປໄດ້ມາຮ່ວມງານພິທີໃນງານຊາປະນະກິດສົບຂອງປູ່ສາສຸດໂຊຕິການໃນມື້ນີ້. ສະນັ້ນແລ້ວ ໃຫ້ເຮົາທ່ານທັງຫຼາຍໃຈເຢັນໆເດີ ໃຈເຢັນ ສັກອະນິດຈາບາດດຽວເນາະ ນິມົນທາງພະເດດພະຄຸນ ພໍ່ທ່ານໄດ້ຢູ່ທາງສີ່ແຈສີ່ເບື້ອງເນາະ ແລ້ວກໍເຈົ້າພາບເອົານ້ຳຢາດຂຶ້ນມານຳເດີ ເອົານ້ຳຢາດຂຶ້ນມານຳເນາະ ໂດຍສະເພາະນຳໜ້າພະທານຂອງແມ່ຍ່າຊູ ແມ່ບຸນຮຽງ ກອນປະທຸມ ທ່ານວຽງແກ້ວ ນະຄອນ ແລ້ວກໍແມ່ອອກແກ້ວ ປະພາເນາະ ກໍຖືເປັນກຽດຈະເລີນພອນໄດ້ເອົານ້ຳຢາດຂຶ້ນມານຳ. ສຳລັບຝ້າຍເດີ ທາງອະນຸກຳມະການເຮົາເອົາໃຫ້ຄູບາອາຈານທຸກອົງໄດ້ຈັບຈວມນຳກັນເດີ ເດີ ສັກອະນິດຈາລວມເນາະ. ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ໂຕ ສຳມາສຳພຸດທັດສະ ອະນິດຈາ ວັດຕະ ສັງຂາລາ ອຸປັດທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ອະນິດຈາ ວັດຕະ ສັງຂາລາ ອຸປັດທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ອະນິດຈາ ວັດຕະ ສັງຂາລາ ອຸປັດທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈາ ມະລິງສຸ ຈາ ມະລິສະເຣ ຕະເຖວະ ປະລິດສາມິ ນະຕິເມ ເອຕະສັງສະໂຍ. ເອົາມາເກັບຊະນີ້. ເປັນຜູ້ຢາກກໍເປັນຜູ້ວ່າ ອະຖາສິເມ ຍາຕິເມ ສະຂາຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະ ຢາກໄວ້ ມັນຊິສຸດຄວາມບໍ່ແນ່ ສັນຕິ ຍາຕະໂຍ ອະຍັນຈະໂຂ ທັກຂິນາ ທິນນາ ສັງຄຳເຫ ສັບພະຕິດຖິ ສາທິກາລະຕັງ ສານະໂສ ໂອປະກະປະຕິໂສ ຈະ ໃຫ້ເກັບມາພີ້ເລີຍ ຈະ ອິດທັດສິໂຕ ເປຕານະ ປຸດສະຈະກະຕາ ອຸລາລະພາລັນຈະ ພິກຂູນາມາໂນ ປະຕິນນັງ ຕຸມເຫຫິ ປັນສຸຕັງ ອະນາປະຄັນຕິ. ໃຊ້ວ່າໄມ້ ໄມ້ຜ້າແນ່ ເອົາໄມ້ມາກ່ອນ ຊິມາປ້ອນເຂົ້າ ບັດນີ້ໃຫ້ທາງນັ້ນມາຕິກາ ໄປແລ້ວ ແລ້ວພິທີຕົວນີ້ ໄປແລ້ວ ແລ້ວ ບາດນີ້ແລ້ວຮຽບຮ້ອຍ ໃຫ້ເຊີນນັ້ນໃຫ້ມາຕິກາເດີ. ຢ່າຟ້າວເດີພໍ່ອອກເດີ ພໍ່ອອກ ອັນນີ້ເປັນຂອງພະກ່ອນເດີ ພໍ່ອອກບໍ່ຟ້າວເຂົ້າມາເດີ. ຄົນລະຈຸກັນເນາະ ຄົນລະຈຸກັນເນາະ. ລໍຖ້າທາງຄູບາອາຈານເພິ່ນໄດ້ວາງກ່ອນເນາະ ຈົນຍາດໂຍມແລ້ວໄວ້ທີຫຼັງເດີ ຈະໄດ້ແຈ້ງ. ສຳລັບທາງເຂົ້າວາງໄມ້ ເຂົ້າທາງດຽວເດີ ພໍ່ອອກແມ່ອອກເດີ ຈະໄດ້ເຂົ້າທາງດຽວ ໄດ້ກັບຄືນເນາະ ບໍ່ໃຫ້ເຂົ້າມາທາງນີ້ເນາະ ໄດ້ໄປເຂົ້າເປັນລະບຽບທາງດ້ານດຽວເນາະ. ເຈົ້າໄດ້ມາກ່ອນໝູ່ລະພຸ້ນນະ ປຸງໂລດນາງແກ້ວ. ແຕ່ຜູ້ອື່ນທັງບໍ່ທັນໄດ້ເດີ ເພິ່ນສັກກ່ອນເດີ. ສັກ ເຮົາຈັ່ງເຄນເທົ່າໃດ ສັກແລ້ວເອົາຜ້າໄກ່ເຮົາໄປເຄນເດີ. ບໍ່ ເພິ່ນໃຫ້ມາຕິກາເດ້ຕອນນີ້ນະ. ແລ້ວກໍຈັ່ງເຄນຜ້າໄກ່ ຜ້າໄກ່ແລ້ວກໍວາງເພີງເຢັນ. ມັນຮ້ອນຢູ່ເນາະ. ຂັ້ນຕອນນີ້ຖືວ່າມົນຄູບາອາຈານເຮົານິມົນສູດມາຕິກາ ແລະ ສັກ. ຂອງຄູບາເພິ່ນໄດ້ ຈະເອົາໄປໂລດ. ຈະຈື່ບໍ່? ຈະຈື່ຂອງເພິ່ນບໍ່? ທ່ານໃດເຂົ້າມາແລ້ວ ຝາກກົດແຊເດີເຈົ້າ ເພື່ອເຜີຍແຜ່ບາລະ ມີ ສູດຕົວນີ້ແລ້ວ ອ່ານແລ້ວ ເພງຜາ ສັກແລ້ວນະ ແລ້ວກໍໄປສູດຍອດມົກນີ້ເດ້ ຄົນຜູ້ວ່າສູດຢູ່ທາງຫຼັງເຮົາ. ຕຽມວາງເພີງ ອາຈານພວງໃຫຍ່ ອາຈານພູກະແກ້ວ ໂດຍມີພະເຖລະນຸເຖລະເນາະ ທາງຄະນະເຈົ້າແຂວງນະເຈົ້າ ທາງຄະນະພິທີເພິ່ນຈະໄດ້ວາງເພີງເຢັນກ່ອນນະເຈົ້າ. ຂໍນິມົນຄູບາຢູ່ຖາມມາເນາະ. ຖາມໃຫ້ກ່ອນກໍໄດ້. ອາໂລ ເອົາອີກເທື່ອໜຶ່ງ ຍາດໂຍມໄດ້ນັ່ງລົງອີກກ່ອນເນາະ ບໍ່ຟ້າວເດີ ຖອຍໆ ນັ່ງລົງອີກ ລົບກວນໄດ້ນັ່ງລົງໃຫ້ອີກໄດ້ບາດໜຶ່ງເດີ ຍາດໂຍມເດີ. ເອົານັ່ງລົງກ່ອນ ນັ່ງລົງກ່ອນ ນັ່ງລົງກ່ອນ. ເບິ່ງແລ້ວບໍ່ງາມປານໃດເນາະ ເອົາຂໍລົບກວນເດີ ຂໍອະນຸຍາດໄດ້ນັ່ງລົງກ່ອນເນາະ ຄູບາອາຈານເພິ່ນນັ່ງ ເຮົາຊິຢືນກໍເບິ່ງບໍ່ງາມຫັ້ນນະ. ເອົາກາບອາລາທະນານິມົນພະຄູບາອາຈານຂ້ານ້ອຍໄດ້ສູດປະຕິການ. ໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຕັດສະ ພະຄະວະໂຕ ອະລະຫະໂຕ ສຳມາທັດສະ. ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ ສຸຂາຍະ ເວທະນາຍະ ສຳຍະ ເວທະນາຍະ ສຳປະຍຸດຕາທຳມາ ອະທຸກຂາມະສຸຂາຍະ ເວທະນາຍະ ສຳປະຍຸດຕາທຳມາ ວິປາກາທຳ ທຳມະທຳມາ ເນວະວິປາກາ ນະວິປາກາ ທຳມະທຳມາ ອຸປະທິນນຸປະທານິຍາທຳມາ ອະນຸປະທິນນຸປະທານິຍາທຳມາ ອະນຸປະທິນນານິຍາທຳມາ ສັງກິເລດຖະສັງກິເລສິກາທຳມາ ອະສັງກິເລດຖະສັງກິເລສິກາທຳມາ ອະສັງກິເລດຖະສັງ ສະວິຕະກະສະວິຈາລາທຳມາ ອະວິຕະກະວິຈາລາມັດຕາທຳມາ ອະວິຕະກະວິຈາລາທຳມາ ປີຕິສະຫະ ສຸຂະສະຫະຄະຕາທຳມາ ອຸເບກຂາສະຫະຄະຕາທຳມາ ທັດສະເນນະປະຫາຕະພາທຳມາ ພາມາ ເນວະທັດສະເນນະ ນະພາວະນາຍະປະຫາຕະພາທຳມາ ສະເນນະປະຫາຕະພາເຫຕຸກາທຳມາ ພາວະນາພາເຫຕຸກາທຳມາ ເນວະທັດສະເນນະ ນະພາວະນາຍະປະຫາຕະພາເຫຕຸກາທຳມາ ອັດຊະຍະຄາມິໂນທຳມາ ອະປັດຊະຍະຄາມິໂນທຳມາ ເນ ຂາທຳມາ ອະເສຂາທຳມາ ເນວະເສຂາ ນະເສຂາທຳມາ ປະລິດຕາທຳມາ ມະຫະຄະຕາທຳມາ ອັບປະມານາ ປະລິດຕາລະມະນາທຳມາ ມະຫະຄະຕາລະມະນາທຳມາ ອັບປະມານາລະມະນາທຳມາ ຫິນາທຳມາ ມັດຊິມາ ປະນີຕາທຳມາ ມິດສັດຕານິຍາທຳມາ ສຳຕາທຳມາ ອະລິຍະຕາທຳມາ ມັກຄາລະມະນາທຳມາ ມັກຄະເຫຕຸກາທຳມາ ມັກຄະທິປະຕິໂນທຳມາ ອຸປະນາ ອຸປາທິນໂນ ທຳມາ ອະຕີຕາ ທຳມາ ອະນາຄະຕາ ທຳມາ ປັດຈຸພັນນາ ທຳມາ ອະຕີຕາຣຳມະນາ ທຳມາ ອະນາຄະຕາ ທຳມາ ອັດສັດຕາປະຫິດາ ທຳມາ ອັດສັດຕາຣຳມະນາ ທຳມາ ອັດສັດຕາປະຫິດາຣຳມະນາ ທຳມາ ສານິທັດສະນະສັບປະຕິຄາ ທຳມາ ພວກລູກຫຼານເນາະ ເປັນຜູ້ ສາທຸ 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 ຂໍນ້ອມສົ່ງຜູ້ສູ່ພະນິບພານເດີ ພວກລູກພວກຫຼານ ສິດສານຸສິດທຸກຄົນ ຂໍນ້ອມສົ່ງດວງວິນຍານຜູ້ຂຶ້ນສູ່ສະຫວັນຊັ້ນຟ້າ ຂຶ້ນສູ່ແດນພະນິບພານເດີປູ່ເດີ. ພວກລູກພວກຫຼານນ້ອມຈິດນ້ອມກາຍນ້ອມໃຈ ເສຍສະຫຼະເວລາອັນມີຄຸນຄ່າ ມາຮ່ວມສົ່ງຈິດຕາດວງວິນຍານຂອງພໍ່ປູ່ ໃຫ້ຂຶ້ນສູ່ສວງສະຫວັນຊັ້ນຟ້າພຸ້ນເດີເນາະ. ເອົາ ສາທຸ ສາທຸ ສາທຸ. ຂໍໃຫ້ຈິດຕາດວງວິນຍານຂອງປູ່ຂຶ້ນສູ່ສະຫວັນເດີ. ພວກລູກສິດລູກຫາໄດ້ມາສົ່ງເປັນທີ່ຮຽບຮ້ອຍແລ້ວ. ຝາກອອກຕົນຍາດໂຍມກົດໄລກົດແຊໃຫ້ຄູບາແດ່ເດີ. ຕອນນີ້ແມ່ນໄລສົດ ໄລສົດງານຖວາຍເພີງປູ່ຊາສຸດເນາະ. ຖືວ່າຕອນນີ້ແມ່ນພິທີຖວາຍເພີງຮ້ອນເນາະ ຖວາຍເພີງຮ້ອນພະພໍ່ປູ່ຊາສຸດເດີ ຢູ່ທີ່ບ້ານດອນສຳໂຮງເນາະ. ສະນັ້ນ ສິດສານຸສິດຜູ້ທີ່ບໍ່ໄດ້ມາ ກໍຂໍໃຫ້ຝາກກົດໄລກົດແຊແດ່ເດີ ຝາກກົດໄລກົດແຊແດ່ເດີ ຝາກກົດໄລກົດແຊແດ່ເດີ. ນ້ອມຈິດສົ່ງປູ່ຄັ້ງສຸດທ້າຍນຳກັນເດີ ນ້ອມຈິດສົ່ງປູ່ຄັ້ງສຸດທ້າຍນຳກັນ. ຂໍໃຫ້ສິດສານຸສິດໝົດທຸກຜູ້ທຸກຄົນ ຈົ່ງພ້ອມພຽງກັນວ່າສາທຸ. ຂໍນ້ອມໄຫວ້ ເອົາດວງຈິດຕາດວງວິນຍານຂອງພໍ່ປູ່ຊາສຸດ ຂຶ້ນສູ່ສະຫວັນ ຂຶ້ນສູ່ແດນພະນິບພານເດີ. ຂໍໃຫ້ພວກລູກພວກຫຼານທີ່ເປັນສິດສານຸສິດທີ່ມີຄວາມສັດທາເຫຼື້ອມໃສຕໍ່ປູ່ຕະຫຼອດມາ ຂໍໃຫ້ພວກລູກພວກຫຼານທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ພໍ່ປູ່ເມື່ອຍມາຫຼາຍແລ້ວ ພໍ່ປູ່ໂຜດລູກສິດລູກຫາມາຫຼາຍແລ້ວ. ພວກລູກພວກຫຼານກໍຂໍຕັ້ງຈິດອະທິຖານ ນ້ອມສົ່ງປູ່ ນ້ອມສົ່ງປູ່ຂຶ້ນແດນພະນິບພານ ນ້ອມສົ່ງປູ່ຂຶ້ນແດນສະຫວັນຊັ້ນຟ້າພຸ້ນເດີປູ່ເດີ. ອັນນີ້ກໍເປັນການໄລສົດເນາະ ຂອງພິທີຖວາຍເພີງ ພິທີຖວາຍເພີງຮ້ອນ ແດ່ພໍ່ປູ່ຊາສຸດເນາະ. ອັນນີ້ກໍເປັນບັນຍາກາດທີ່ຖືວ່າເປັນບັນຍາກາດສຸດທ້າຍເນາະ ທີ່ພວກລູກພວກຫຼານຈະໄດ້ສົ່ງປູ່ເປັນຄັ້ງສຸດທ້າຍເນາະ. ສະນັ້ນແລ້ວ ຖ້າຫາກວ່າອອກຕົນຍາດໂຍມເຂົ້າມາແລ້ວ ກໍຂໍຝາກໄລຝາກແຊແດ່ເດີ ຝາກໄລຝາກແຊແດ່ເດີ ຝາກໄລຝາກແຊ ຮ່ວມສົ່ງປູ່ຄັ້ງສຸດທ້າຍນຳກັນເດີ ຮ່ວມສົ່ງປູ່ຄັ້ງສຸດທ້າຍນຳກັນ. ໂອ້ ບັ້ງໄຟຫຼອກ ບັ້ງໄຟແຕ່ວ່າແຕກຢູ່ເທິງຟ້າຫັ້ນ ຕຸ້ມ ຕຸ້ມ ຕຸ້ມຫັ້ນ ເພິ່ນບໍ່ໄດ້ຈູດຊ້ຳເດີ ເພິ່ນຈູດແຕ່ບັ້ງໄຟ ບັ້ງໄຟແຕ່ວ່າມັນຊັດຂຶ້ນ ແຕ່ວ່າເປັນບັ້ງໄຟພຸ ແມ່ນບໍ່ໄດ້ຈູດເນາະ ເພາະວ່າເພິ່ນບໍ່ໃຫ້ຈູດ ເພາະວ່າຊາຍແດນຕິດກັບປະເທດເພື່ອນບ້ານ ເພິ່ນກໍເລີຍບໍ່ໃຫ້ຈູດບັ້ງໄຟຫຼອກ ທີ່ວ່າມັນຕຸ້ມໆໃຫຍ່ໆ ແມ່ນບໍ່ໄດ້ຈູດເນາະ. ພວກລູກສິດລູກຫາກໍເລີຍຈູດເປັນດອກໄຟທີ່ແບບວ່າ ຫຼອກໄຟສວຍງາມ ແຕ່ວ່າບໍ່ມີສຽງດັງແຮງເນາະ. ເພິ່ນອະນຸຍາດໃຫ້ຈູດສ່ຳນັ້ນກໍເລີຍຈູດເນາະ. ປົກກະຕິລູກສິດລູກຫາເພິ່ນຊື້ບັ້ງໄຟຫຼອກທີ່ວ່າເປັນດອກໃຫຍ່ໆ ດັງແຮງໆນີ້ ເພິ່ນຊື້ມາປະມານແສນປາຍ 200,000 ບາດພຸ້ນໃດ໋. ແຕ່ວ່າທາງການຈັດຕັ້ງເພິ່ນບໍ່ໃຫ້ຈູດເນາະ ເພາະວ່າຊາຍແດນຕິດກັບປະເທດເພື່ອນບ້ານເນາະ ເຮັດໃຫ້ມັນດັງແຮງ ກໍເລີຍບໍ່ໄດ້ຈູດ ກໍເລີຍໄດ້ຈູດແຕ່ບັ້ງໄຟທີ່ວ່າເຮົາເຫັນເນາະ ບັ້ງໄຟສວຍງາມເນາະ. ຕອນນີ້ກໍຊິໄດ້ຖອຍອອກແລ້ວ ເພາະວ່າອາກາດກໍຢາກຮ້ອນແລ້ວບາດນີ້ເນາະ ເພາະວ່າໄຟຂຶ້ນແລ້ວເນາະ. ໄຟຂຶ້ນແລ້ວກໍຊິໄດ້ຖອຍອອກນຳເດີ. ໄປອາຈານ ຖອຍອອກນຳບໍ່ ຫຼືວ່າຊິຢູ່ນີ້ບໍ່? ລູກສິດລູກຫາມາສົ່ງປູ່ຫຼາຍໆ ພີ່ນ້ອງເອີຍເນາະ. ສົ່ງປູ່ຄັ້ງສຸດທ້າຍນຳກັນ ພໍ່ອອກແມ່ອອກເຮົາ. ຝາກກົດໄລ ຝາກກົດແຊແດ່ເດີ ຝາກກົດໄລ ຝາກກົດແຊ ສົ່ງຈິດຕາດວງວິນຍານຂອງພໍ່ປູ່ຊາສຸດ ຂຶ້ນສູ່ແດນພະນິບພານ ຂຶ້ນສູ່ສວງສະຫວັນນຳກັນເດີເນາະ. ໄປໃກ້ໂພດ. ຕອນນີ້ກະຫໍພະເມມເນາະ ກະໄດ້ໄໝ້ໄປຕາມການເວລາເນາະ. ອັນນີ້ແຫຼະ ພໍ່ອອກແມ່ອອກເຮົາ ຊີວິດຂອງຄົນເຮົາກະມີສ່ຳນີ້ແຫຼະເນາະ ມີການເກີດ ການແກ່ ການເຈັບ ແລະກະການດັບໄປເນາະ. ບໍ່ວ່າຈະເປັນຄົນ ຫຼືວ່າສັດ ວັດຖຸ ສິ່ງຂອງ ເມື່ອມັດຈຸລາດມາຮອດ ຮ່າງກາຍນີ້ກະກັບສູ່ທຳມະຊາດ. ສະນັ້ນແລ້ວ ພວກເຮົາເປັນສິດສານຸສິດຂອງພໍ່ປູ່ ກະຂໍໃຫ້ນ້ອມຈິດນ້ອມໃຈ ຕັ້ງຈິດອະທິຖານສົ່ງປູ່ຄັ້ງສຸດທ້າຍນຳກັນເນາະ. ເພາະວ່າປູ່ເພິ່ນກະຮັບແຂກ ຮັບແຂກມາຫຼາຍສິບປີໃດເນາະ ຮັບແຂກມາຫຼາຍສິບປີ ແລ້ວກະໂຜດລູກໂຜດຫຼານມາຫຼາຍແລ້ວເນາະ. ສະນັ້ນແລ້ວ ພວກລູກພວກຫຼານກະຂໍໃຫ້ປູ່ພັກຜ່ອນ ຂໍໃຫ້ປູ່ພັກຜ່ອນ ແລ້ວກະຂໍນ້ອມຖວາຍຄວາມເຄົາລົບ ສົ່ງປູ່ກັບສູ່ສະຫວັນ ສົ່ງປູ່ຂຶ້ນສູ່ແດນພະນິບພານເນາະ. ພິມສາທຸ ແລ້ວກະພິມສາທຸ ແລ້ວກະກົດໄລກົດແຊໃຫ້ແດ່ເດີ ພໍ່ອອກເນາະ ເພື່ອໃຫ້ລູກສິດລູກຫາຂອງປູ່ ຜູ້ທີ່ເພິ່ນບໍ່ໄດ້ມາ ໃຫ້ເພິ່ນໄດ້ເຫັນໄດ້ຊົມ ໃຫ້ເພິ່ນໄດ້ຕັ້ງຈິດອະທິຖານ ລະນຶກສົ່ງປູ່ຄັ້ງສຸດທ້າຍນຳກັນເນາະ. ເມື່ອກີ້ນີ້ກະເປັນການຈູດບັ້ງໄຟຫຼອກອັນສວຍສົດງົດງາມເນາະ ຂອງສິດສານຸສິດໄດ້ຈັດໄວ້ໃຫ້. ແຕ່ວ່າໜ້າເສຍດາຍໜ້ອຍໜຶ່ງເນາະ ເພາະວ່າບໍ່ໄດ້ຈູດບັ້ງໄຟຫຼອກທີ່ວ່າມັນເປັນດອກໃຫຍ່ໆ ດອກງາມໆເນາະ ເພາະວ່າສຽງເພິ່ນຈະແຮງດັງເນາະ. ສະນັ້ນແລ້ວ ອົງການຈັດຕັ້ງເພິ່ນບໍ່ໃຫ້ຈູດເນາະ ເພາະວ່າສະຖານທີ່ຖວາຍເພີງປູ່ນີ້ແມ່ນເຂດຊາຍແດນຕິດກັບປະເທດເພື່ອນບ້ານເນາະ. ສະນັ້ນແລ້ວ ຢ້ານລົບກວນເນາະ ຢ້ານລົບກວນ ກະເລີຍບໍ່ໄດ້ຈູດ. ລູກສິດລູກຫາເພິ່ນກະໄດ້ຈັດສັນເປັນດອກບັ້ງໄຟຫຼອກ ບັ້ງໄຟຫຼອກທີ່ວ່າສຽງບໍ່ແຮງໃຫ້. ໂອ້ ຈົບງາມຫຼາຍເນາະ ຈົບງາມຫຼາຍ ເປັນບັ້ງໄຟຫຼອກຊັດຂຶ້ນທຳມະດາ. ໂອ້ ພຸ້ນ ເປັນບັ້ງໄຟຫຼອກທີ່ວ່າຍິ່ງໃຫຍ່ເດ້ ໃຜໄດ້ເຂົ້າເບິ່ງທຳອິດຊິເຫັນເນາະ ບັ້ງໄຟຫຼອກແບບຍິ່ງໃຫຍ່ ຊັດຂຶ້ນ ຊັດຂຶ້ນ. ຂໍຈິດຕາດວງວິນຍານຂອງປູ່ຂຶ້ນສູ່ສະຫວັນເດີ ພວກລູກສິດລູກຫາມາສົ່ງຫຼາຍໆ. ຕອນນີ້ເພິ່ນກະເມືອແດ່ເນາະ ຂະໜາດເມືອແດ່ໄດ໋ຍັງຫຼາຍ ບາງເວັນນີ້ຫຼາຍໆ ຈົນແຫຍ່ກັນ. ອາດຕະມາເອງມາຮອດທ່າບັກ 11 ໂມງ ຂີ່ບັກ ທ່າບັກມາຫາປູ່ກໍພໍດີ 5-6 ຊົ່ວໂມງຈະໄດ້ມາເນາະ ມາທັນພໍດີ 4-5 ໂມງນີ້ແຫຼະເນາະ. ໂອ້ຍ ຕອນນີ້ກໍມີການສີດນ້ຳເກີດຂຶ້ນເນາະ ສີດນ້ຳເກີດຂຶ້ນ ປຽກໄປນຳກັນ. ເອົາ ອົດທົນເອົາເດີ ລູກສິດລູກຫາປູ່ເພິ່ນ ປຽກເທົ່າໃດເພິ່ນກໍອົດທົນ ຮ້ອນເທົ່າໃດເພິ່ນກໍອົດທົນ ເພື່ອນ້ອມຈິດອະທິຖານສົ່ງປູ່ຄັ້ງສຸດທ້າຍນຳກັນເນາະ. ອັນນີ້ກໍບັນຍາກາດຂອງການຖວາຍເພີງພໍ່ປູ່ຊາສຸດເປັນຄັ້ງສຸດທ້າຍຢູ່ທີ່ບ້ານດອນສຳໂຮງ ເມືອງໂຂງເນາະ. ນີ້ແຫຼະ ເບິ່ງໄປນຳກັນເນາະ ພໍ່ອອກແມ່ອອກເຮົາ ລູກສິດລູກຫາປູ່. ສາທຸ ສາທຸ ສາທຸ. ຂໍໃຫ້ພໍ່ປູ່ຂຶ້ນສູ່ສະຫວັນ ຂໍໃຫ້ພໍ່ປູ່ຂຶ້ນສູ່ແດນພະນິບພານພຸ້ນເດີ ພໍ່ປູ່ເດີ. ພວກລູກພວກຫຼານໄດ້ມາກິນມາທານ ເປັນເຈົ້າພາບເຈົ້າສັດທາ ບໍ່ວ່າຈະເປັນອາຫານຫວານຄາວ ນ້ຳດື່ມນ້ຳປານະ ພ້ອມດ້ວຍປັດໄຈ ໄດ້ກິນໄດ້ທານ ໄດ້ລະນຶກຫາປູ່ໃຫ້ຮອດໃຫ້ເຖິງເດີ. ໃຫ້ປູ່ໄດ້ຮັບຮູ້ ໃຫ້ປູ່ໄດ້ເຫັນ ໃຫ້ຜູ້ໄດ້ຮັບຜູ້ໄດ້ເຫັນເດີ ພວກລູກພວກຫຼານຮ່ວມກັນໂມທະນາບໍລິຈາກປັດໄຈ ຮ່ວມກັນກິນທານນຳປູ່ ກໍໄດ້ຮອດໄດ້ເຖິງແລ້ວ ກໍຂໍໃຫ້ຜູ້ຮັບຮູ້ ແລ້ວກໍໄດ້ເຫັນເດີ ວ່າລູກວ່າຫຼານໄດ້ມາເຮັດນຳປູ່ ຂໍໃຫ້ປູ່ຂຶ້ນສູ່ສວງສະຫວັນ. ຂໍໃຫ້ປູ່ຂຶ້ນສູ່ສວງສະຫວັນເດີ. ຂໍໃຫ້ປູ່ຂຶ້ນສູ່ສວງສະຫວັນ ແລ້ວກໍຂໍໃຫ້ພວກລູກພວກຫຼານຢູ່ດີມີແຮງເດີ ຂໍໃຫ້ພວກລູກພວກຫຼານຢູ່ດີມີແຮງ ສຸກກາຍສຸກໃຈ ໃຫ້ລູກໃຫ້ຫຼານໃຫ້ລ່ຳໃຫ້ລວຍ ລູກຫຼານຢູ່ດີມີແຮງ ໃຫ້ລູກໃຫ້ຫຼານທີ່ເປັນສິດສານຸສິດ ຄ້າຂາຍຫງາຍມື ໃຫ້ຂຶ້ນໃຫ້ເກີນ ໃຫ້ຈະເລີນຮຸ່ງເຮືອງເດີປູ່ເດີ ໃຫ້ລູກໃຫ້ຫຼານຢູ່ດີມີແຮງ ເຮັດທຸລະກິດການງານ ການຊື້ການຂາຍ ໃຫ້ພວກລູກພວກຫຼານຂຶ້ນເກີນຈະເລີນຮຸ່ງເຮືອງເດີ. ກໍຊິເປັນການໄລຟ໌ສົດເນາະ ໄລຟ໌ສົດຢູ່ທີ່ບ້ານດອນສຳໂຮງ ເມືອງໂຂງເນາະ ໃນງານຖວາຍເພີງພໍ່ປູ່ຊາສຸດເປັນຄັ້ງສຸດທ້າຍ. ສະນັ້ນແຫຼະ ຖ້າຫາກວ່າພໍ່ອອກແມ່ອອກເຮົາມາບໍ່ໄດ້ ໄປບໍ່ຮອດ ກະເຫັນວິດີໂອນີ້ກະນ້ອມລະນຶກຫາປູ່ ພິມສາທຸ ແລ້ວກະລະນຶກຫາປູ່ ນ້ອມສົ່ງຈິດຕາດວງວິນຍານປູ່ນຳກັນເດີ. ແລ້ວອີກຢ່າງໜຶ່ງກໍຂໍໃຫ້ຝາກໄລຝາກແຊແດ່ເດີ ໂອ້ ຝາກໄລຝາກແຊແດ່ເດີ ຝາກໄລຝາກແຊແດ່ ເພື່ອໃຫ້ລູກສິດລູກຫາຜູ້ທີ່ວ່າເພິ່ນບໍ່ໄດ້ມາ ໃຫ້ເພິ່ນໄດ້ເຫັນນຳກັນເນາະ ໃນການຖວາຍເພີງພໍ່ປູ່ໃນຄັ້ງນີ້. ເອົາຫຼັງຕິດຟ້າແຫຼະ ຢືນຕິດຟ້າວ່ະ. ດີແຕ່ບໍ່ຖືກຂົວເນາະ ດີແຕ່ບໍ່ຖືກໄຟ ແມ່ອອກບຸນນະຫັ້ນ ຕົກຖືກຕັ່ງຊື່ໆ ຄົນເປັນຈຸ້ມຍັງບໍ່ຖືກ. ພໍ່ປູ່ເພິ່ນເປົ່າອອກໃຫ້ ບໍ່ໃຫ້ໃຜເຈັບ ບໍ່ໃຫ້ໃຜປວດ. ມື້ນີ້ເພິ່ນກໍໃຫ້ໂຊກແຫຼະ ຖືກເລກມັນກະເບື່ອ ໃຜເຂົ້າມາເບິ່ງໄລຟ໌ສົດກໍຖືກເລກມັນກະເບື່ອ ຜູ້ໃດມາຮ່ວມງານກໍຖືກເລກ ເພາະວ່າຫຼັງຈາກທີ່ວ່າເຄື່ອນສົບລົງແລ້ວ ສູດອະພິທຳວາງເພີງເຢັນເນາະ ແມງກະເບື່ອໂຕໜຶ່ງບິນບໍ່ໄປບໍ່ມາ ຈັບຢູ່ຫໍພະເມນ ແລ້ວກໍບິນລົງມາ ບິນລົງມາ ແລ້ວກໍບິນຂຶ້ນໄປຂຶ້ນມາ. ເອີຍ ຄົນເຮົາກໍແປໃສ່ເລກ ຖືກເລກບາດນີ້. ໄຄແຕ່ບໍ່ຮ້ອນປານໃດເນາະອາຈານເນາະ. ເອົານ້ຳລັດໄວ້. ບໍ່ ຈັກໃຜຈັດ ລູກສິດລູກຫາເພິ່ນແຫຼະ. ໂອ້ ແມ່ນບໍ່? ຊິແມ່ນຕິ. ສົງໄສແມ່ນແຫຼະ. ເລີ່ມແລ້ວເດີ ເລີ່ມຮ້ອນ. ແມ່ນບັ້ງໄຟຫຍັງເນາະ ຕັດຂຶ້ນແນວນີ້. ຄະແນນເຂົາສັດໄປເບື້ອງນ້ຳຂອງ. 8 ໂມງເຄິ່ງອາຈານ. ນີ້ຕອນນີ້ 9 ໂມງຍັງ. ໂອ້ ຍັງຫຼາຍໄດ໋ ບັ້ງໄຟຫຼອກ ບັ້ງໄຟສັດກິນເພິ່ນ. ບັ້ງໄຟມັນເປັນບັ້ງໄຟສັດເນາະ. ມັນສັດຂຶ້ນແລ້ວມັນກໍແຕກເນາະ ບັ້ງໄຟນີ້. ຫຼອກໄຟມັນຊັອດບໍ່? ຈະເບິ່ງມັນໄໝ້ບໍ່? ແມ່ນໆ ເນາະ ໂດຍ ມັນຮ້ອນເນາະ ຮ້ອນ ແມ່ນ ໃຄແຕ່ເປັນດອກໄຟໂຊລາເຊວ. ຖືວ່າສະຖານທີ່ຖວາຍເພີງເນາະ ຈະເຮັດເປັນ ຈະກໍ່ເປັນເຈດີເນາະ ຕາມທີ່ໄດ້ຍິນລູກຫຼານເພິ່ນເວົ້າວ່າຈະກໍ່ເປັນເຈດີ ແລ້ວກະເສດຝຸ່ນ ຫຼືວ່າກະດູກຂອງເພິ່ນນີ້ແມ່ນຈະໄດ້ເອົາເຂົ້າເຈດີເປັນທີ່ກາບໄຫວ້ ແລ້ວກະຊິໄດ້ເອົາຮູບເໝືອນເພິ່ນມາຕັ້ງໄວ້ຢູ່ນີ້ເນາະ ເພື່ອເປັນທີ່ກາບໄຫວ້ຂອງລູກສິດລູກຫາ ຜູ້ທີ່ວ່າເພິ່ນຢາກມາຢາມ ຢາກມາກາບ ເນາະ ກະແມ່ນມາກາບຢູ່ບ່ອນນີ້ເນາະ ເພາະວ່າສະຖານທີ່ຖວາຍເພີງນີ້ແມ່ນເພິ່ນຈະໄດ້ກໍ່ເຈດີ ແລ້ວກະ ອັນ ເອົາຮູບເໝືອນມາໃສ່ ເພື່ອໃຫ້ລູກສິດລູກຫາຢາກມາກາບມາໄຫວ້ກະໄດ້ເນາະ ເພາະວ່າເພິ່ນຈະບໍ່ໄດ້ໄຫຼນ້ຳ ເພິ່ນຈະກໍ່ເປັນເຈດີໄວ້. ໂອ້ ອອກໄປເບິ່ງ ເປັນຈັ່ງໃດ ມັນຊິແຕກບໍ່ ຄືມືດໄປຊື່. ໂອ້ ໂອ້ ມັນໄປແຕກໄປບານຢູ່ເທິງພຸ້ນເດ້ ດອກອັນນີ້ເນາະ. ໂອ້ ໂອ້ ມັນຕົກລົງມາຄືນ. ຕອນນີ້ກະແມ່ນແບັດເຫຼືອ 12 ເປີເຊັນ. ຊິໄລຟ໌ສົດຈົນກວ່າແບັດຊິດັບພຸ້ນເດີ ແມ່ອອກເດີ. ຕອນນີ້ແມ່ນຄົນເຂົ້າເບິ່ງ 3,200 ຄົນ ແບັດກະເຫຼືອຢູ່ 12 3,200 ຄົນ ຕອນນີ້ແບັດກະເຫຼືອຢູ່ 12 ເປີເຊັນ. ຊິຂໍໄລຟ໌ສົດໄປຈົນແບັດຊິເບິດພຸ້ນແຫຼະ ຈັ່ງຊິໂຈະການໄລຟ໌ສົດນຳພໍ່ອອກແມ່ອອກເຮົາ. ໄລຟ໌ສົດໃຫ້ພໍ່ອອກແມ່ອອກເຮົາໄດ້ເບິ່ງ ຜູ້ທີ່ເພິ່ນບໍ່ໄດ້ມາເພິ່ນກະໄດ້ເຫັນ ພໍໄດ້ໃຫ້ເພິ່ນສົ່ງນ້ອມຈິດມາເຖິງປູ່ ສົ່ງປູ່ຄັ້ງສຸດທ້າຍນຳກັນ. ໂອ້ຍ ໃຜໄດ້ສົ່ງລາວໃຫ້ໜຶ່ງລາວ ເອົາ ຂອບອົກຂອບໃຈເດີ ຜູ້ໃດສົ່ງລາວເຂົ້າມາໜຶ່ງລາວ ໃຫ້ກຳລັງໃຈຄູບາມາຢືນຖ້າໄລຟ໌ສົດ ເພິ່ນສົ່ງລາວມາໃຫ້ໜຶ່ງລາວ ຂອບອົກຂອບໃຈເດີ. ຂອບໃຈເດີ ແມ່ອອກບໍ່ ຫຼືພໍ່ອອກ ເພິ່ນສົ່ງລາວມາໃຫ້ໜຶ່ງລາວ. ໂອ້ ແປດລາວ ເອົາ ຂອບໃຈ ຂອບໃຈເດີ ຜູ້ໃດສົ່ງລາວມາໃຫ້ເດີ. ຂອບອົກຂອບໃຈເດີ ຜູ້ໃດສົ່ງລາວໃຫ້ຄູບາມາຢືນໄລຟ໌ສົດຢູ່ນີ້ ຂອບອົກຂອບໃຈ ຂໍໃຫ້ເຮັງໆລວຍໆເດີ ເຮັງໆລວຍໆ. ຂອບອົກຂອບໃຈສຳລັບລາວເດີ ໄດ້ແປດລາວຕອນນີ້ ຈັກແມ່ອອກໃສເດ້ ເພິ່ນສົ່ງມາໃຫ້ເນາະ ແມ່ອອກບໍ່ ຫຼືພໍ່ອອກ ກໍຂອບອົກຂອບໃຈເດີ ຂອບອົກຂອບໃຈຫຼາຍໆ ໃຫ້ລ່ຳໃຫ້ລວຍ ກິນຢ່າບົກ ຈົກຢ່າລົງ ໃຫ້ເປັນເສດຖີມະຫາເສດຖີເດີ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ບາລະມີປູ່ປົກປ້ອງຄຸ້ມຄອງ ອອກເປັນຍາດໂຍມ ໃຫ້ຢູ່ດີມີແຮງ ເຮັງໆລວຍໆ. ຂອບອົກຂອບໃຈເດີ ສຳລັບການສົ່ງລາວມາໃຫ້ ຕອນນີ້ໄດ້ແປດດວງ ຂອບໃຈຫຼາຍໆ ແມ່ອອກ. ເອົາ ເພິ່ນສົ່ງມາໃຫ້ອີກແລ້ວ. ເອົາ ຂອບອົກຂອບໃຈ ພໍ່ອອກຫຍັງ ພໍ່ອອກເຮັງບໍ່ ພໍ່ອອກເຮັງບໍ່ ເພິ່ນສົ່ງລາວມາໃຫ້ມື້ກີ້ນີ້. ປ້າ ເພິ່ນສົ່ງໃຫ້ຫຼາຍແທ້ 99 ດວງ. ປ້າ ຂອບອົກຂອບໃຈເດີພໍ່ອອກເດີ ຂໍໃຫ້ເຈົ້າຄ້ຳເຈົ້າຄູນເດີ ພໍ່ອອກເຮັງບໍ່. ອ່ານເປັນບໍ່ພາສາອັງກິດ? ຂອບອົກຂອບໃຈເດີພໍ່ອອກເຮັງເດີ 99 ດວງ. ຂໍໃຫ້ເຈົ້າຢູ່ດີມີແຮງ ສຸກກາຍສະບາຍໃຈ ຄົນຮັກຄົນຫອມເຈົ້າເດີ ໃຫ້ເຈົ້າລ່ຳເຈົ້າລວຍ ເຈົ້າເປັນເສດຖີມະຫາເສດຖີເດີ. ຂອບອົກຂອບໃຈຫຼາຍໆ ສົ່ງລາວມາໃຫ້ຄູບາ ມາໄລຟ໌ສົດໃຫ້ ຫ້ເບິ່ງ ເພິ່ນກໍເຊີນລາວໃຫ້ ຂໍໃຫ້ເຈົ້າລ່ຳເຈົ້າລວຍ. ແບັດເຕືອນບໍ? ໄປບໍ່ອາຈານ? ໄປພັກຜ່ອນບໍ່? ໄປເຮືອນແມ່ອອກບໍ່? ເລີຍບໍ່ອອກໄປນີ້ ເຂົາເອົາຫຼັກສອງມາໃສ່ ເຂົາເອົາຫຼັກສອງມາໃສ່ ມາໄລຟ໌ສົດໃຫ້ແມ່ອອກເພິ່ນເບິ່ງ. ແຈກຫຼຽນອີກບໍ່ຢູ່ຫັ້ນ? ໂອ້ຍ ໄປແຈກຫຼຽນພຸ້ນ. ເອົາ ໃຜຢາກໄດ້ກໍເອົາຊະ ຄືວ່າບໍ່ຮອດແລ້ວ ຫຼຽນຟຣີພຸ້ນ ເພິ່ນແຈກຫຼຽນພຸ້ນ. ຊິຂໍໄລຟ໌ ໂຈະການໄລຟ໌ສົດພຽງສ່ຳນີ້ເດີ ພໍ່ອອກແມ່ອອກເຮົາ ເພາະວ່າແບັດຕອນນີ້ເຫຼືອຢູ່ 5%. ຂອບອົກຂອບໃຈທີ່ພໍ່ອອກແມ່ອອກເຂົ້າມາເບິ່ງ ແລະກະເຂົ້າມາກົດໄລກົດແຊໃຫ້ ນ້ອມສົ່ງວິນຍານປູ່ນຳກັນ. ກໍຂໍໃຫ້ພໍ່ອອກແມ່ອອກເຮົາຢູ່ດີມີແຮງ ສຸກກາຍສຸກໃຈ ລ່ຳລວຍ ນອນຫຼັບຝັນດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບນເງິນມາ ຂໍໃຫ້ໄດ້ແກ້ວມະນີໂຊດ ໂຊກຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ຄວາມສະໜຽດຈັງໄຮ້ຂໍໃຫ້ໝົດໄປ. ຈາກນີ້ໄປຂໍໃຫ້ມີແຕ່ດີກັບລວຍ ເຮັງໆເດີ ເຮັງໆລວຍໆ. ຂໍໃຫ້ບາລະມີປູ່ຄຸ້ມຄອງ ໃຫ້ລູກສິດລູກຫາທຸກຄົນຈົ່ງລວຍ ລອດປອດໄພ ຄ້ຳຄູນ ຄ້ຳໜ້າຄູນຫຼັງ ສາທຸ.